ຈັກມື້ແຫຼະຊິໄດ້? ຄັນວ່າຝົນບໍ່ຕົກ ພາໄປລົງແລ້ວ ອີກ 3 ວັນ 3 ວັນ 3 ວັນ ຄັນຝົນບໍ່ຕົກ ໄດ້ໝົດສອງແມ່ນບໍ່? ຮະ ເອີ ໄດ້ໝົດສອງ ໂດຍ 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 ຄັນຝົນຕົກພາລົງແລ້ວ ເຮົາແບບວ່າໄຟດັບ ໄຟດັບ ເພີ່ມຂຶ້ນອີກເນາະ ເອີ ເພີ່ມຂຶ້ນອີກ ໄປສົ່ງໃຫ້ເຮົາເລີຍໄດ້ບໍ່? ຢູ່ໃສເນາະ? ເຮືອນທ່ານໝໍນີ້ນະ ທ່ານໝໍທອງ ເອີ ທີ່ຈານທອງນີ້ ແມ່ນໆ ເຈົ້າ ເຈົ້າ ເອີ ໄດ້ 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 ໂດຍ ຈ່າຍໄດ້ບໍ່? ແລວຽງເຮົາຄ່ອຍຈ່າຍໄດ້ບໍ່ທີດຽວ? ໄດ້ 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 ເພາະວ່າເຮົາມາຫັດເລື້ອຍໆ ຄູ່ມື້ເນາະ ໂອ້ ໂອ້ ໄດ້ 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 ໂດຍ ແລວຽງເຮົາຈຶ່ງຈ່າຍເທື່ອດຽວເນາະ ເຈົ້າ. ທ່ານໝໍ ມື້ນີ້ກະມາຫາທ່ານໝໍ ມື້ນີ້ກະມີພາລະກິດອີກຢ່າງໜຶ່ງພີ່ນ້ອງ ໂດຍ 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 ປາດໂທ້ ໂດຍ ໂດຍ ພາລະກິດ ຍັງບໍ່ທັນຮູ້ເດ້ ຫຍັງອັນນີ້ຄືຍິ້ມກ່ອນເລີຍ ເປັນຈັ່ງໃດນີ້ຄືຍິ້ມນີ້? ຍິ້ມໃສ່ກ່ອນເນາະ ສະບາຍດີ FC ແດ່ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ ໂດຍ ມື້ນີ້ກະທາງບ່າວຈ່ອຍ ກໍໄດ້ເດີນທາງມາຫາທ່ານໝໍອີກຄັ້ງໜຶ່ງພີ່ນ້ອງເອີຍເນາະ. ທ່ານໝໍກິນແລ້ວບໍ່ເຂົ້ານະ? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນປານີ້ແຫຼະ. ກິນປາ. ໂດຍ. ແຊບບໍ່? ແຊບແດ່ ກິນກັບໜໍ່ໄມ້ນີ້ແຫຼະ. ໄດ້ກິນປາມັນແຊບເນາະ. ມາແລງກິນປາກັບຕົ້ມນີ້ແຫຼະ. ຕົ້ມຫຍັງ? ຕົ້ມໃສ່ຜັກແຫຼະມາແລງ. ກິນປາຕົ້ມໃສ່ຜັກ. ໂດຍ. ຢ່າລືມເດີ ເອົາໄປປູກນະ. ໂດຍ ໂດຍ ຕັດນີ້ກໍໄປປູກ ກໍແມ່ນ ແຊ່ນ້ຳໄວ້ກ່ອນ ຖ້າວ່າຍັງບໍ່ມີແນວຂຸດແນວຫຍັງກໍແຊ່ນ້ຳໄວ້ກ່ອນ. ຍັງບໍ່ມີແນວຂຸດ ຫຼືວ່າຊິຫາຫຍັງມາກິນ ກິນໃສ່ກ່ອນກໍໄດ້. ໂດຍ ໂດຍ ໂດຍ. ເພາະວ່າພໍໄດ້ເວລາມັນໃບມັນປົ່ງ ເຮົາກໍຊິໄດ້ຖອນກິນ. ແມ່ນແຫຼະ. ເພາະວ່າມັນກໍຍັງບໍ່ມີຮົ້ວບໍ່ມີສວນເດ້ ບໍ່ມີແນວຂຸດແນວຫຍັງນັ້ນນະ. ຊິໃຫ້ຊຸມນີ້ແຫຼະປູກໃຫ້ມັນ ເດັດໄປປູກໂລດ ຫົດດອກ. ໃຫ້ເຂົາແມ່ຕູ້ຊຸມນີ້ແຫຼະປູກ ປູກຂ້າງຮົ້ວເດີ. ໂດຍ ໂດຍ. ຢ່າປູກອອກມາພີ້ເດ້ ຄັນຊິປູກ ປູກແລ້ວເດັດແລ້ວກໍໄປ ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍເພິ່ນກໍໄດ້ ກະມື້ນີ້ບ່າວຈ່ອຍກະໄປສັ່ງຕຽງໃຫ້ແລ້ວ. ໂດຍ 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 ໂດຍ. ຈາກຜູ້ໃຫຍ່ໃຈດີແຫຼະ ເພິ່ນໃຫ້ສັ່ງຕຽງໃຫ້ສອງອັນ ເພາະວ່າຕຽງທີ່ບ່າວບອດໄປສັ່ງໄວ້ນັ້ນ ເພິ່ນຂາຍໄປແລ້ວ ບ່າວບອດບໍ່ໄປເອົາ. ໂດຍ ໂດຍ ໂດຍ. ບັດນີ້ລາວວ່າເອົາໃໝ່ ຂ້ອຍກໍເລີຍວ່າເອົາໃໝ່ໄປຫັ້ນນະ. ໂດຍ ໂດຍ ໂດຍ. ເພາະວ່າທາງແມ່ເພິ່ນໃຫ້ໄປເອົາຕຽງນຳບ່າວບອດ ທີ່ວ່າບ່າວບອດສັ່ງໄປ ບ່າວບອດບໍ່ມີເງິນໄປເອົາ. ໂດຍ ໂດຍ ໂດຍ. ແຕ່ວ່າຂ້ອຍໄປຖາມແລ້ວວ່າເພິ່ນຂາຍໄປແລ້ວ ຖາມບ່າວບອດ ບ່າວບອດກໍວ່າເຂົາເອົາໄປແລ້ວຫັ້ນນະ. ໂດຍ ໂດຍ ໂດຍ. ເຮົາກໍໄດ້ແບບວ່າສັ່ງເອົາໃໝ່ ທີ່ວ່າແມ່ເພິ່ນໃຫ້ເອົາຕຽງນັ້ນແຫຼະ ໄດ້ສັ່ງໄປ. ໂດຍ ໂດຍ ໂດຍ. ທີ່ວ່າເພິ່ນຕ້ອງການຢາກໃຫ້ເຈົ້າ ໂດຍ ໄດ້ນອນຫັ້ນແຫຼະ. ໂດຍ ໂດຍ. ສອງອັນ. ໂດຍ. ອັນກາງກັບອັນໃຫຍ່ນີ້ແຫຼະ ເຮົາເອົາໃຫ້ ອັນໜຶ່ງກໍໃຫ້ບ່າວຂີ້ດ້ານ ອັນໜຶ່ງກໍໄວ້ຢູ່ໃສກໍແລ້ວແຕ່ຫັ້ນນະ. ໂດຍ ໂດຍ. ພໍໄດ້ໃຫ້ມັນກວ້າງໆໄງເດ້. ໂດຍ ໂດຍ ໂດຍ. ດີໃຈບໍ່? ດີໃຈ ນີ້ກໍລຽນໄວ້ນີ້ໂລດກໍໄດ້. ລຽນໄວ້ໝົດ ເຈົ້າຊິໄປຢູ່ໃສຊັ້ນ? ໄປແຖວນີ້ແຫຼະ. ເອົາແລ້ວ ແຕ່ໄປໄວ້ຢູ່ໃນກໍໄດ້. ເອີ ໄດ້ຍິນເພິ່ນວ່າເພິ່ນໃຫ້ ທາງແມ່ເພິ່ນວ່າໃຫ້ໄວ້ຢູ່ໃນ. ໂດຍ ໂດຍ. ຫຼືວ່າຈັ່ງໃດນີ້ແຫຼະ ເຮົາກໍ ໄວ້ຢູ່ໃນກໍ ດຽວຄ່ອຍວ່າອີກທີໜຶ່ງ. ໂດຍ ໃຫ້ເພິ່ນວັນຈັນເພິ່ນວ່າ ໂດຍ ເພິ່ນຊິມາສົ່ງ. ໂດຍ ໂດຍ. ອັນນີ້ກໍຍັງບໍ່ໄດ້ປຶກສາກັບແມ່ເພິ່ນດອກ ແຕ່ວ່າ ໂດຍ ໂດຍ. ຈັກຊິວ່າແນວໃດ ແຕ່ວ່າເພິ່ນໃຫ້ມາເອົາຕຽງບ່າວບອດສັ່ງໄວ້ແຫຼະ ແຕ່ວ່າເຮົາໄປຖາມແລ້ວ ເຂົາຂາຍໄປແລ້ວ. ວ່າບໍ່ມີຄົນມາເອົາແລ້ວ ເພິ່ນກໍຂາຍໄປໃຫ້ຄົນອື່ນ. ໂດຍ ໂດຍ. ແລ້ວເຮົາກໍເລີຍສັ່ງໃໝ່ ເພິ່ນວ່າວັນຈັນຍັງມາເອົາເດີ ວັນຈັນເພິ່ນຊິເອົາມາໃຫ້ຫັ້ນນະ. ໂດຍ ໂດຍ ໂດຍ. ກໍລາຄາມັນເທົ່າໃດເຈົ້າວ່າ? ໂອ້ ແພງໃດ໋. ອ້າວ ລາວວ່າແພງ. ອ້າວ ເຈົ້າຊື້ເທົ່າໃດຊັ້ນນີ້? ເຂົາວ່າ 400,000 ເນາະ. ອ້າວ ກໍ 400,000. ແມ່ນບໍ່ ບໍ່ຊື້ໄດ໋. ເອີ 400,000. ເຮົາ ອັນຖາມວ່າ ສອງອັນເທົ່າໃດ? 800,000. ເອີ. ເປັນຕົວນັ້ນຕົວໃຫຍ່ນັ້ນມັນກໍຊິໜັກຂຶ້ນໄປອີກ ສົມມຸດວ່ານະ. ໂອ້ ຄັນໃຫຍ່ອີກ ມັນກໍແພງຂຶ້ນໄປອີກນະ ມັນກໍຕາມອັນນັ້ນແລ້ວ. ແມ່ນແຫຼະ. ຂ້ອຍກໍໄປຖາມຕູ້ໄວ້ເຄື່ອງນຳຫັ້ນນະ ແຕ່ວ່າບໍ່ໄດ້ໄດ້ດອກ ຕູ້ໄວ້ເຄື່ອງ ຕູ້ໄວ້ຖ້ວຍບ່ວງແລ້ວ 450,000 500,000 ນັ້ນແຫຼະ ຕີໄປ 500,000 ເພື່ອຄັນວ່າເຮົາເຮັດເພີ່ມຂຶ້ນຫຼາຍແນ່ນອນໜຶ່ງ ເພິ່ນກໍວ່າ 500,000 500,000 600,000 ນີ້ແຫຼະນະ ເພິ່ນກໍຊິຕີເພີ່ມຂຶ້ນ ແບບວ່າເພິ່ນໃສ່ໄມ້ຫຼາຍເນາະ ໄມ້ຕອກມັນກໍມີແຕ່ແນວແພງໆ. ແມ່ນແຫຼະ. ເພິ່ນວ່າຄັນວ່າໃສ່ແບບວ່າທາງຂ້າງມັນບໍ່ຄ່ອຍມີນະ ກະ 450,000 ຄັນວ່າໃສ່ໄມ້ແບບໃຫ້ມັນອັນນັ້ນແດ່ກະ 5-6 ແສນນັ້ນແຫຼະ. ໂດຍ. ມັນກໍຊິເພີ່ມຂຶ້ນມາກໍເປັນພັນນັ້ນແຫຼະ. ລະດັບນັ້ນພຸ້ນແຫຼະ. ແຕ່ຂະໜາດຕຽງນີ້ກໍຍັງ ຄັນວ່າເພິ່ນໃສ່ໃຫ້ແບບວ່າມີບ່ອນນອນແບບໃດແບບໜຶ່ງນະ ມັນກໍຊິເພີ່ມຂຶ້ນອີກ. ໂດຍ. ເຮົາກໍເລີຍວ່າເອົາທຳມະດາ ເຮົາເງິນງົບເຮົາມີຊ່ຳນີ້. ໂດຍ ໂດຍ. ເຮົາກໍເລີຍໃຫ້ເອົາທຳມະດາ ເຮົາກໍບໍ່ໄດ້ວ່າເອົາອີ່ຫຍັງ ພໍນອນໄດ້ເນາະ. ໂດຍ ທ່ານໝໍ ໂດຍ ຊ່ຳນີ້ກໍດີໃຈແລ້ວ ຄັນໄດ້ມັນໄດ້. ໂດຍ. ຄັນໄດ້ວ່າຜູ້ໃຫຍ່ຊື້ໃຫ້ຊ່ຳນີ້ກໍເອົາ. ໂດຍ ໂດຍ ໂດຍ. ນັ້ນແຫຼະ ເຮົາກໍຢາກໃຫ້ທ່ານໝໍໄດ້ ພໍໄດ້ນອນ. ໂດຍ. ພໍໄດ້ນອນກັບເບົາຂີ້ລັນນັ້ນແຫຼະ ຫຼືວ່າຈັ່ງໃດກໍ ໂດຍ ໄດ້ຕຽງແລ້ວກໍມີກະກາງມຸ້ງພາກັນນອນເນາະ. ໂດຍ ໂດຍ. ຈັກແຫຼະ ຕຽງມັນຊິຢູ່ຊ່ຳໃດອະ ບໍ່ຕຽງ. ຄົນບໍ່ເຕັມ. ບໍ່ຮູ້ຄືກັນ ອັນນີ້ກໍແລ້ວແຕ່ເນາະ. ຄົນບໍ່ເຕັມຢູ່. ໝໍເຕັມຢູ່ ມັນກໍເຕັມຢູ່ ຄົນເລີກໆວ່ານັ້ນ ເລີກໆ ຄົນບໍ່ຈັກທາງເຂົ້າ. ເຮົາກໍມາໃຫ້ເພິ່ນ ເພິ່ນກໍມາດູແລທ່ານໝໍນີ້ແຫຼະ ມາເຫັນ ໂດຍ ອັນນີ້ ໂດຍ ນີ້ແຫຼະ. ຊິວ່າເພິ່ນຢູ່ໄດ້ຫຼືບໍ່ໄດ້ ອັນນີ້ມັນກໍສ່ວນຂອງເພິ່ນດອກ ອັນນີ້ເຮົາກໍບໍ່ຈັກຄືກັນ. ເຮົາກໍບໍ່ໄດ້ໄລ່ໜີເນາະ. ຄັນທ່ານໝໍບໍ່ໄດ້ໄລ່ໜີ ແຕ່ວ່າເພິ່ນຊິຢູ່ໄດ້ບໍ່ໄດ້ ເຮົາບໍ່ຈັກດອກ ອັນນີ້ເຮົາ. ໂດຍ ໂດຍ ໂດຍ. ມັນກໍ ໄປມັນໄປ ມັນຢູ່ມັນຢູ່ ເປັນໄງ. ມັນກໍແລ້ວແຕ່ອັນນີ້ເນາະ. ໂດຍ. ມັນແລ້ວແຕ່ເພິ່ນ ອັນນີ້ເຮົາເວົ້າບໍ່ໄດ້. ໂດຍ. ແຕ່ວ່າຕອນນີ້ຢູ່ນຳກັນກໍຕ້ອງຫາກິນກັນ ມີຫຍັງກໍກິນດ້ວຍກັນໄປ. ໂດຍ ໂດຍ. ທ່ານໝໍກໍເຄີຍຮ້າຍລາວຢູ່ບໍ່? ບໍ່ເລີຍ ບໍ່ໄດ້ຮ້າຍໄດ້ຍາກແລ້ວ ໝູ່ມາຢູ່ນຳ ຮ້າຍໄປຈະໄດ້ໝູ່ຊິວ່າເຮົາເປັນຄົນບໍ່ດີເລີຍ ຈະບໍ່ເວົ້າຫຍັງ. ເຮົາກໍເຮັດຫຍັງບໍ່ໄດ້ແດ່ ອາໄສໝູ່. ເຮົາກໍຖາມໂດຍຕົງໆຫັ້ນນະ. ຢ່າວ່າທ່ານໝໍຮ້າຍ ທ່ານໝໍຫຍັງຫັ້ນນະ. ບໍ່ໄດ້ຮ້າຍ ບໍ່ໄດ້ຫຍັງເນາະ. ເພິ່ນເຮັດຫຍັງນີ້ໃຫ້ສູ່ກິນ? ເພິ່ນເຮັດກັບເຂົ້າກັບນ້ຳສູ່ກິນບໍ່? ໂອ້ ປາ ຕົ້ມ ມີປາ ເພິ່ນກໍຕົ້ມປາ ຫາເຫັດ ມື້ແລງນີ້ໃຊ້ໄປຫາບ້ານ. ອໍ ມີຫຍັງກະເພິ່ນເຮັດສູ່ທ່ານໝໍກິນ. ກິນ. ແບບວ່າໃຫ້ທ່ານໝໍເຮັດນີ້ເຮັດບໍ່ໄດ້ແລ້ວເນາະ. ເຮັດບໍ່ໄດ້ແລ້ວ. ບໍ່ໄດ້ກິນ. ພໍໄດ້ໜຶ້ງເຂົ້າໃຫ້ກິນ. ພໍໄດ້ໜຶ້ງເຂົ້າໃຫ້ທ່ານໝໍກິນ. ໂດຍ ໜຶ້ງເຂົ້າ. ອາບນ້ຳອາບໃນໃຫ້ທ່ານໝໍ. ໂດຍ. ອໍ ແບບວ່າເບົາກິລັນນີ້ເຮັດທຸກຢ່າງບໍ່? ເຮັດຢູ່ ມັນກໍເຮັດຢູ່ ເພິ່ນບອກ ບໍ່ບອກເພິ່ນບໍ່ເຮັດໄດ໋. ອໍ ເວລາຄົນບາງເທື່ອເຮົານັ່ງຢູ່ຖືກເຈົ້າບໍ່ໃຫ້ຊ່ອຍກໍມີ ເພິ່ນບໍ່ຈັກຫັ້ນນະ. ບໍ່ແມ່ນວ່າ ບໍ່ໄດ້ວ່າດອກວ່າຊິໃຊ້ ວ່າຕອນໄປກິນກີກໍບໍ່ວ່າ ກໍໃຊ້ທຳມະດາ ໃຊ້ທຳມະດາ ຮອດຍາມມາເຂົ້າກໍມາເຂົ້າເດີ ຍາມໜຶ້ງເຂົ້າກໍໜຶ້ງເຂົ້າເດີ ແລ້ວກໍຢ່າມາແລ້ວ ຢ່າງໜຶ້ງກໍໜຶ້ງ ບໍ່ໜຶ້ງກໍຢ່າມາແຫຼະ. ໂດຍ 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 ແບບວ່າທ່ານໝໍນີ້ກໍໃຊ້ຢູ່ເນາະ ເວລາເຮັດຢູ່ເຮັດກິນ ຫຼືວ່າອັນນັ້ນກໍບອກ. ໂດຍ. ສອນເອົາ ສອນ ປັ້ນເອົາຫັ້ນແຫຼະ ເວົ້າວ່າສອນເອົາ ປັ້ນເອົາ ກໍຊ່ຳວ່າມາດູແລທ່ານໝໍ ມາຊ່ອຍທ່ານໝໍ ເວລາແບບຢູ່ຄົນດຽວ ເປັນຢູ່ ມີໝູ່ເປັນເພື່ອນເນາະ. ແມ່ນແລ້ວ ຕອນນອນເປັນຄູ່. ແຕ່ວ່າເພິ່ນຊິຢູ່ໄດ້ຊ່ຳໃດ ອັນນີ້ເຮົາກໍບໍ່ຮູ້ເນາະ. ບໍ່ຮູ້ ມັນແລ້ວແຕ່ວ່າຈິດໃຈແຕ່ລະຄົນ ເຮົາກໍບໍ່ໄດ້ວ່າ ບໍ່ໄດ້ໄລ່ ບໍ່ໄດ້ຫຍັງ. ບໍ່. ແລ້ວແຕ່ວ່າເພິ່ນຢູ່ໄດ້ກັບເຮົາຊ່ຳໃດກໍຢູ່ໄປ ຢູ່ໄປ. ທ່ານໝໍກໍບໍ່ໄດ້ຕິ ບໍ່ໄດ້ຫຍັງ ກໍໃຫ້ເພິ່ນຢູ່ໄປເນາະ. ໂດຍ. ອັນນັ້ນເພິ່ນຢູ່ບໍ່ໄດ້ກໍມັນສິດຂອງເພິ່ນເນາະ ເພິ່ນຢາກໄປເອງເນາະ. ໂດຍ ອັນນີ້ກໍເວົ້າບໍ່ໄດ້. ໃສ່ນ້ຳຫຼາຍໆ ແລ້ວມັນຊິຫວານເດ້ ຄັນຊິຊື້ໃຫ້ກິນອີ່ຫຼີເດ້. ໃສ່ນ້ຳຫຼາຍໆ ໃສ່ຈັກເຕັມຈອກພຸ້ນແຫຼະ ມັນຈັ່ງບໍ່ຫວານ ມັນຈັ່ງບໍ່ໄອ. ພຸ້ນແຫຼະ. ຊັ້ນກໍກິນນ້ຳສຸກວ່າຊັ້ນ ທ່ານໝໍ. ທ່ານໝໍຄືຄັກ ມັກຂອງຈາງຊັ້ນເນາະ. ຊຸມເພິ່ນອອກມາວ່າ ຊຸມເພິ່ນຊື້ມາກິນ ແລ້ວກໍຈະເມືອ ເພິ່ນກໍໄດ້. ອັນນີ້ນ້ຳໄມ້ສອງຍອດເອົາມາໃຫ້. ໂດຍ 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 ເດ້ ເດ້ ໂອ້ຍ ໂດຍ ໂດຍ ໂດຍ. ຕົ້ມ ໄມ້ຕົ້ມບໍ່? ຕົ້ມຫາກະສຸກນີ້. ໂດຍ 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 ຂອບໃຈຫຼາຍໆ. ທ່ານໝໍມີຮອດຄົນເອົາມາໜໍ່ໄມ້ໃຫ້. ໂດຍ ໜໍ່ໄມ້ ບໍ່ທຳມະດາ. ໂດຍ ໂດຍ ໂດຍ. ບຸນອີ່ຫຼີທ່ານໝໍ. ຄຳນຳສູ່ຂະນ້ອຍ ນີ້ຈາມ ບຸນອີ່ຫຼີເນາະ. ອັນນີ້ແຫຼະ ສະເພິ່ນອອກມາ ເພິ່ນມີຫຍັງບັດໃຫ້ກິນວ່ານີ້ ເພິ່ນເອົາໄປຊື້ກາເຟ ບໍ່ມີເງິນ ເພິ່ນໄປຊື້ມາກິນ ຕ່າງຫຼິ້ນຕ່າງແອ່ນຕ່າງລົມ. ມາຫຼິ້ນນຳ. ທ່ານໝໍບໍ່ຢ້ານເພິ່ນບໍ່? ບໍ່ຢ້ານເພິ່ນບໍ່? ບໍ່ຢ້ານແລ້ວ ເພິ່ນກໍບໍ່ໄດ້ ຢ້ານຫຍັງເນາະ. ຢ້ານວ່າເພິ່ນຊິມາ ວ່າຢ່າງນັ້ນເນາະ ຢ່າເກີດຢ່າຮ້າຍກັນເດີທ່ານໝໍເອີຍ. ບໍ່ຮ້າຍດອກ ຢອກຊື່ ບໍ່ຮ້າຍດອກ. ວ່າຢອກແມ່ຕູ້ເພິ່ນນຳ. ກະແນມອອກມາຫາວ່າ ມີຄົນອອກມາຫາກາງຄືນກາງເວັນກໍໄດ້ດີໃຈນຳ. ເອົາ ຖືວ່າຝາກປັນໃຫ້ກິນ. ໂອ້ຍ ຂອບໃຈເດີ. ບ່າວຈ່ອຍ ບ່າວຈ່ອຍ ເອີ ຄິດຢູ່ວ່າບ່າວຍອດ ຂອບໃຈເດີບ່າວຈ່ອຍເດີ ນີ້ແຫຼະ ທ່ານໝໍນີ້ເຫັນແມ່ຕູ້ມາ ຄິດຫຍັງກັບແມ່ຕູ້ບໍ່ນີ້? ບໍ່ໄດ້ຄິດຫຍັງ ເພິ່ນມາຢ້ຽມມາຄອຍ ອໍ ມາຊື່ໆ ມາຊື່ໆ ຢ້ານວ່າຢູ່ຜູ້ດຽວເພິ່ນກໍມາບໍ່? ຢູ່ຜູ້ດຽວກໍບໍ່ໄດ້ ມາເພິ່ນກໍມາສອງຄົນ ມາກໍມາສອງຄົນ ເພິ່ນມາ ອໍ ຖ້າມາ ມື້ໃດມື້ຍາກກໍມານາ ຖ້າວ່າມາຜູ້ດຽວນີ້ເພິ່ນເຄີຍມາຢູ່ບໍ່? ບໍ່ ບໍ່ມາເລີຍ ບໍ່ໄດ້ມາເລີຍ ມີແຕ່ບໍ່ຄ່ອຍມາສອງຄົນ ເພິ່ນມາຫາເພື່ອນຫາຫຍັງກໍເພິ່ນ ບໍ່ໄດ້ມາ ມື້ນີ້ກໍເພິ່ນເອົາໜໍ່ໄມ້ຕົ້ມມາໃຫ້ ເພິ່ນເອົາໜໍ່ໄມ້ມາຕົ້ມມາໃຫ້ສອງຍອດ ດີແລ້ວ ດີແລ້ວ ໂດຍ ທ່ານໝໍເອີຍ ກໍມີຄົນຮັກຄົນແພງ ໂດຍ ໂດຍ ອັນມີຫຍັງໃຫ້ກິນ ຈອກຢາງວາງຫັ້ນໝົດ ບໍ່ມີໃດ ຕົວນີ້ໃດ ຈອກອັນດຽວນີ້ໃດ ບໍ່ໄດ້ມີຈອກ ປະໄວ້ກ່ອນ ຍອດໜຶ່ງ ຖົງໜຶ່ງ ບໍ່ມີຈອກແລ້ວເນາະ ເນາະ ຕັດເອົາ ຕັດໄມ້ ຕັດອັນນັ້ນ ຕັດກະຕິກ ຕັດກະຕິກບໍ່ ເອີ ຕັດກະຕິກ ເຫັນບໍ່ມີ ມີດກໍຍັງຊິບໍ່ມີນະ ຈອກຈັກອັນທ່ານໝໍນີ້ນະ ອັນດຽວນີ້ແຫຼະ ຈອກອັນດຽວອີກ ອັນດຽວນີ້ແຫຼະ ຕະກີ້ຄືວ່າຈອກຢາງ ເອີ ຈອກຫຼາຍ ຈອກຢາງໄດ້ເຂົ້າມາ ຄົມມາຈອກເຮືອນເຂົາ ຈອກກໍບໍ່ ບໍ່ນະ ຈອກຂາວອັນເພິ່ນເອົາມາຕອນນັ້ນຫັ້ນ ມັນຈັກຫາຍໄປໃສແລ້ວບໍ່ເຫັນ ເນາະ ທ່ານໝໍ ໂດຍ ໂອ້ ທາງແມ່ຕູ້ເພິ່ນນີ້ກໍມາບ່ອຍຢູ່ເນາະ ໂດຍ ມາຢ້ຽມມາຢາມ ມາໃຫ້ກຳລັງໃຈ ເພິ່ນມີຂອງກິນເພິ່ນກໍເອົາມາໃຫ້ກິນເນາະ ໂດຍ ອໍ ມື້ນີ້ກໍເພິ່ນເອົາໜໍ່ໄມ້ຕົ້ມມາໃຫ້ ອໍ ດີໃຈນຳ ຂອບອົກຂອບໃຈນຳຫຼາຍເດີ ຕູ້ຊໍເດີ ມື້ນັ້ນກໍໃຫ້ໝາກມ່ວງເພິ່ນມາກິນ ຜູ້ໃດມາກໍມີຂອງມາຝາກມາຕ້ອນ ໂດຍ ໄປມີລະກິນ ຊ່ຳເຈົ້ານາຍທ່ານໝໍ ໂດຍ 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 ບໍ່ທຳມະດາເດ້ພີ່ນ້ອງເອີຍ ມີຄົນມາໃຫ້ທຸກຢ່າງ ໂດຍ ເຮັດໄດ້ ແຕ່ມັນໄປບໍ່ໄດ້ ລຸກບໍ່ໄດ້ ໄປບໍ່ເປັນແບບນີ້ກະ ເພິ່ນກໍບໍ່ປາບໍ່ໄຫຼ ໂດຍ ຄືແຕ່ກີ້ນະ ແບບ ໂອ້ ບໍ່ມີໃຜຊິມາແລ້ວ ຈັກຊິມາຢູ່ໃສ ບໍ່ເຖົ້າແກ່ ບໍ່ມີບ່ອນຢູ່ ຊິຢູ່ໃສ ຝົນຕົກຄ່ຳກໍຊິຢູ່ໃສ ອັນນີ້ມາຫຼິ້ນມາຊົມມາເບິ່ງ ເຫັນເພິ່ນມາແບບນີ້ດີໃຈບໍ່? ດີໃຈຫຼາຍ ມື້ນີ້ຄົນມາຈັກຄົນແລ້ວມື້ນີ້ນະ? 20 ປາຍເດ້ 20 ປາຍແລ້ວ 20 ປາຍແລ້ວ ໄລ່ເບິ່ງ 20 ປາຍແລ້ວ ຄືມາຫຼາຍແທ້ ຫຼາຍເດ້ ແຕ່ລະມື້ນີ້ບໍ່ໄດ້ຂາດຄົນເຮືອນທ່ານໝໍ ບໍ່ຂາດເລີຍ ຊຸ່ມເຢັນອີ່ຫຼີ ໂດຍ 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 ຊຸ່ມຄ່ຳຄູນໂນນຂຶ້ນໃຫ້ 20 ປາຍຄົນແລ້ວມາ ມື້ນີ້ ໄປນາກໍມາແວ່ນີ້ ໝໍແດງເຮັດຖ່ານກໍມາແວ່ນີ້ ກໍໄປເຮັດຖ່ານ ໄປຕັດໄມ້ເຮັດຟືນ ບໍ່ມາບໍ່ໄດ້ ລາວຕ້ອງມາກ່ອນ ເອົາແຕ່ໃຈແຫຼະເນາະ ເອົາແຕ່ໃຈແລ້ວແຕ່ເພິ່ນເນາະ ເອີ ເອົາແຕ່ເພິ່ນແຫຼະ ມາກໍລາງຄົນກໍກິນນ້ຳ ລາງຄົນກໍບໍ່ກິນ ລາງຄົນກໍເອົາໜໍ່ໄມ້ມາໃຫ້ ລາງຄົນກໍເອົາໝາກມ່ວງມາໃຫ້ ລາງຄົນກໍເອົາຢາສູບ ມີແຕ່ຄົນມາຖວາຍທ່ານໝໍ ໂດຍ ຢາສູບ ເຂົາຈະສູບກໍສູບ ຢາເສັ້ນເທື່ອມີ ວັນນີ້ແມ່ຍິງມາ ເຂົ້າມາກະປ໋ອງກໍມີ ນີ້ກະປ໋ອງໃນຕູ້ຄົງ ໂດຍ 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 ເຂົ້າມາຕູ້ຄົງນີ້ ໄປມາເອົາເລີຍ ມາ ເຜີໆມີຮອດຫຼວງພໍ່ມາຊ້ຳ ໂດຍ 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 ຫຼວງພໍ່ບໍ່ໄດ້ມາບໍ່ຊ່ວງນີ້? ຍັງບໍ່ເຫັນມາເລີຍ ອໍ ສອງສາມມື້ແລ້ວບໍ່ເຫັນ ມັນຄາຍຄ້ຽວໝາກມານີ້ລູກ ມາກັບຂີ້ປູຂີ້ປູນ ເອົາມາໄວ້ນີ້ກະລູກ ອໍ ມັນຄ່ອຍມາແວ່ ຄ່ອຍຜູ້ຄ້ຽວໝາກ ມັນຄ່ອຍໄປຄ້ຽວ ຊື້ຢາ ຊື້ປູ ຊື້ ຢ່າໄປເປົ່າ ແລ້ວມາໄວ້ ຕູ້ແພງພັນເດ້ ເພິ່ນວ່າຊິມານະ ສະໝອຍ ບໍ່ ເອົາເລີຍ ເອົາເລີຍ ບໍ່ເປັນຫຍັງດອກ ຂ້ອຍບໍ່ກິນ ບໍ່ໄດ້ກິນບໍ່? ບໍ່ ບໍ່ ຂອບໃຈ ຂອບໃຈ ມັນຈະໄດ້ກິນເອງແລ້ວຊະເນາະ ຂອບໃຈເດີ ຕູ້ໂສເດີ ໂດຍ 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 ເພິ່ນໄປຊື້ໂອວັນຕິນກິນແລ້ວບໍ່ມີເງິນເນາະ ເພິ່ນໄປຊື້ມາກິນ ມັນໄຫຼເຂົ້າໃນໃສທ່ານໝໍນະ ບໍ່ແມ່ນມັນໄຫຼເຂົ້າໃນແຂ້ວບໍ່ຈັກ ໄຫຼເຂົ້າໃນປາກແລ້ວເນາະ ໄຫຼເຂົ້າໃນປາກ ວາງກ່ອນ ວາງກ່ອນ ຊິຖາມນີ້ ໄດ້ແລ້ວນະ ຕ້ອງໄປໃຊ້ໜີ້ເຂົາເດີ ໂດຍ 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 ເອີ ດຽວຕ້ອງໄປໃຊ້ໜີ້ໃຊ້ສິນເຂົາ ໂດຍ ໂດຍ ເພາະວ່າທີ່ເຈົ້າເປັນໜີ້ເປັນສິນເຂົາຫັ້ນນະ ເພາະວ່າ ໂດຍ ໂດຍ ຢ່າໄປວ່າຕິດໜີ້ເຂົາອີກໄດ໋ບາດນີ້ ໂດຍ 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 ບໍ່ມີບາດນີ້ ຢ້ຳໄດ໋ ບາດນີ້ຢ້ຳ ບໍ່ແມ່ນວ່າ ໂດຍ ເວົ້າຄວາມເກົ່າ ເຮົາຢ້ຳວ່າ ໂດຍ ໂດຍ ຢ້ານວ່າຢ່າງຊັ້ນຢ່າງຊີ້ອີກ ໂດຍ ວ່າບໍ່ມີເງິນໃຊ້ໜີ້ໃຊ້ສິນເຂົາ ບາດນີ້ເຮົາ ໂດຍ ໃຫ້ແລ້ວຕ້ອງໄປໃຊ້ ໂດຍ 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 ເພາະວ່າທາງຜູ້ໃຫຍ່ເພິ່ນຝາກຝັງທາງເຮົາ ເຮົາກໍຕ້ອງຢ້ຳທ່ານໝໍໄວ້ ໂດຍ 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 ດຽວເຮົາມາມື້ໃໝ່ ເຮົາຊິຖາມວ່າເຈົ້າເອົາໄປໃຊ້ແລ້ວ ເຈົ້າຊິໃຊ້ມື້ໃດອະ ໄປໃຫ້ເພິ່ນມື້ໃດ ກໍບໍ່ໄປໃຫ້ແລ້ວ ຊິສັ່ງເພິ່ນມາ ອໍ ໄປບໍ່ໄດ້ ໃຫ້ເພິ່ນມາ ປົດຊະ ຂາຍ. ໂດຍ ໂດຍ. ໃຫ້ເພິ່ນມາປົດມັນແລ້ວ. ຂາຍນັ້ນແຫຼະຕູ້ຊອຍ ຂາຍອັນໝາກຂະຫຼັ່ງນີ້. ນີ້ ໃນນັ້ນນີ້ລ້າງອາຈອກຕົວນີ້. ຊິຂາຍໝາກຂະຫຼັ່ງເພິ່ນແລ້ວ ແລ້ວເພິ່ນໃຫ້ໄປຊຳລະໃຫ້ມັນແລ້ວ. ແມ່ນ ໄປຊຳລະໃຫ້ມັນແລ້ວທຸກຢ່າງ ແລ້ວກໍຊິສະບາຍໃຈເຈົ້າ. ໂດຍ ໂດຍ. ຈະບໍ່ໄດ້ເປັນໜີ້ເປັນສິນ ກໍຊິໃຫ້ເຈົ້າ ອັນນັ້ນແຫຼະ. ໂດຍ. ເລື່ອງຕຽງເລື່ອງຫຍັງເຮົາກໍຊື້ມາໃຫ້ແລ້ວຕຽງ. ໂດຍ. ແຕ່ວ່າເພິ່ນຍັງເຮັດບໍ່ແລ້ວ. ໂດຍ ໂດຍ ໂດຍ. ດຽວເພິ່ນເອົາມາໃຫ້. ໂດຍ ໂດຍ ໂດຍ. ຕຽງກໍໄດ້ເລີຍເດ້ບາດນີ້. ໂດຍ. ມີແຕ່ແນວໄດ້ທ່ານໝໍ ບໍ່ທຳມະດາ. ສາທຸ ບຸນຄຳນຳສູ່. ຂອບບຸນຂອບຄຸນເພິ່ນແດ່. ຂອບຄຸນເດີ. ທາງແມ່ ແມ່ໃຫຍ່ໃຈບຸນ ເພິ່ນບໍ່ໄດ້ອອກນາມ ອອກຊື່ອອກສຽງດອກ. ໃຫ້ເພິ່ນຢູ່ດີມີແຮງເດີແມ່ເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ໃຫ້ມີສຸກຄວາມຈະເລີນແກ່ເຈົ້າເດີແມ່ເດີ. ໃຫ້ເຈົ້າຢູ່ດີມີແຮງເດີແມ່ເດີ. ສາທຸ. ນີ້ແຫຼະ ເພິ່ນຊ່ອຍເຈົ້າ ກະເຫັນເຈົ້າເຮັດຫຍັງບໍ່ໄດ້ ເພິ່ນມີຕົນສົງສານ. ໂດຍ. ເພິ່ນກໍຢາກໃຫ້ເຈົ້າ ກໍແບບນີ້ແຫຼະນະ ໃນມືນີ້. ຄືເຈົ້າຢູ່ກັບເບົາກິລັນນີ້ ເຈົ້າກະ ເບົາກິລັນກະເຮັດແທນເຈົ້າທຸກຢ່າງ. ໂດຍ. ແມ້ແຕ່ວ່າຫ້ອງນ້ຳຫ້ອງໃນ ໂດຍ ລາວເຮັດໃຫ້ໝົດທຸກຢ່າງ. ໂດຍ. ສຳລັບເຈົ້າກະຄືວ່ານີ້ ເຈົ້າເຮັດຫຍັງບໍ່ໄດ້ ຈັບຫຍັງບໍ່ໄດ້ ຄືວ່າຂ້ອຍຊື້ນາຍຜັກມາ. ໂດຍ. ຜັກມາເຈົ້າກໍຕຽມປູກຕຽມຫຍັງ. ໂດຍ. ຫັ້ນນະ. ກໍຊິໃຫ້ ຄັນ ສອນນີ້ແລ້ວ. ແຕ່ວ່າຢາກອັນນັ້ນ ເຈົ້າວ່າບໍ່ມີຫຍັງນະ? ບໍ່ມີສຽມ. ບໍ່ມີສຽມບໍ່? ສຽມ ພ້າ. ແລ້ວກໍຫຍັງອີກ? ສຽມ ພ້າ ສຽມຈົກ. ອໍ ສຽມຈົກກໍໄດ້. ສຽມຈົກ ແລ້ວກໍສຽມມື ພ້າ. ແບບວ່າເຈົ້າບໍ່ມີອີ່ຫຼີບໍ່ນີ້? ບໍ່ມີໃດ໋ ພ້າກໍບໍ່ໄດ້ມີເງິນພັນ ສຽມກໍບໍ່ມີ ຊິປູກມັນກໍຍັງບໍ່ໄດ້ມີ. ສຽມບໍ່ມີ. ມີແຕ່ແນວບໍ່ມີ. ບໍ່ມີ ບໍ່ມີຫຍັງ. ບໍ່ມີຫຍັງ ມີແຕ່ໂຕລົ້ນຈ້ຳ. ໂດຍ. ບໍ່ມີ. ອີ່ຫຍັງກໍມີແຕ່ຂອງໝູ່ ບໍ່ມີຂອງຕົວເອງຈັກຢ່າງ. ໂດຍ. ໂອ້ ໂດຍ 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 ໂດຍ. ທາງທ່ານໝໍກໍລໍສຽມລໍພ້າ ແຕ່ວ່າໂຕຕົ້ນຫອມທີ່ວ່າມັນເປັນ ທີ່ວ່າເຮົາຊື້ມາໂຕເປັນໆ ເຈົ້າຕັດເອົາໃບມັນແລ້ວກໍໄປປັກໄວ້ກ່ອນກໍໄດ້. ໂດຍ ຊິໃຫ້ ປານນັ້ນຍັງມາ ຊິໃຫ້ຕູ້ຊໍໄດ້ຕັດໄດ້ແລ້ວໃຫ້ລາວໄປຢຳ ຢຳໃຫ້. ຢຳໃຫ້ໄວ້ໆ ແລ້ວກໍເພື່ອວ່າວັນຂ້າງໜ້າເຮົາມີສຽມມີຫຍັງ ເຮົາກໍຄ່ອຍໄປຂຸດໄປອັນນັ້ນ. ໂດຍ ໂດຍ. ຄັນວ່າເຈົ້າຊິເຮັດຢູ່ຝັ່ງນັ້ນ ທາງຂອງເຂົາ ເຈົ້າກໍຕ້ອງໄປຂໍເຂົາ. ໂດຍ ໂດຍ. ຄັນວ່າເຈົ້າຊິເຮັດທາງຝັ່ງເຈົ້າ ມັນກໍຊິແຄບໄປໜ້ອຍໜຶ່ງ ກໍເຮັດໄດ້ຄືກັນ. ໂດຍ ໂດຍ. ແລ້ວແຕ່ເຈົ້າຫັ້ນນະ. ໂດຍ. ແຕ່ວ່າມື້ໃດມື້ໜຶ່ງເຮົາກໍຊິມາເບິ່ງວ່າເຈົ້າປູກແລ້ວບໍ່ ເຮົາຊິມາ. ໂດຍ ໂດຍ. ຕ້ອງຖາມເຂົາກ່ອນໄດ໋. ໂດຍ. ຫຼືວ່າເຈົ້າຊິປູກກ່ອນກໍແລ້ວແຕ່ເຈົ້າ. ປູກ ຕ້ອງຂຸດເປັນຂະໜານ. ເຈົ້າຂຸດເປັນແລ້ວຫວາ? ບໍ່ໄດ້ເປັນແລ້ວ ແຕ່ເຮົາອາດຊິໃຫ້ຊຸມເພິ່ນແລ້ວປູກໃຫ້ກ່ອນແລ້ວບັດນີ້. ໃນຫວ່ານເບ້ຍຫວ່ານຫຍັງໄວ້ຫັ້ນນະ. ຫວ່ານຊິໄດ້ຢູ່ ໄປລະຈັບຫວ່ານ ຊິຈັບ ແລ້ວພໍຈັບໄດ້ຢູ່ຫວ່ານ. ຫວ່ານເຮັດເປັນສີ ເປັນຄືໄຮ່ນານ້ອຍໆນະ ກໍຫວ່ານ. ໂດຍ ໂດຍ ໂດຍ. ກະດູຫົດໄດ໋ທ່ານໝໍເອີຍ ຍັງໄດ້ກິນ. ໂດຍ ໂດຍ ໂດຍ. ດູຫົດ ດູເຮັດ ດູອັນນັ້ນໄດ໋ ບໍ່ແມ່ນວ່າຫວ່ານແລ້ວ ແລ້ວແຕ່ມັນ ກໍບໍ່ໄດ້ກິນຄືເກົ່າແລ້ວ. ຫວ່ານໄວ້ ອັນນີ້ຊ່ຳນີ້ ຖ້າມັນໜາຫຼາຍເຮົາກະເກັບໄວ້ ເຮົາຫວ່ານເທື່ອລະໜ້ອຍ ເທື່ອລະໜ້ອຍຫັ້ນນະ. ໂດຍ ໂດຍ. ເຮົາກໍບໍ່ຫວ່ານໝົດບາດດຽວ. ໂດຍ. ຖ້າມັນຫຼາຍອີ່ຫຼີ ໃນມັນຫຼາຍ ເຮົາກໍມັດໄວ້ ໄວ້ຫວ່ານອີກເທື່ອໜ້າ. ໂດຍ. ເຖິງມັນໝົດມັນຫຍັງ ເຮົາກໍຫວ່ານອີກ. ໂດຍ. ຫັ້ນນະ ຄັນວ່າສວນເຮົາກວ້າງ ເຮົາກໍຍັງຫວ່ານຫຼາຍ. ໂດຍ ໂດຍ. ກໍຊິວ່ານຳເຂົາຫັ້ນແຫຼະ ຄືເຂົາເອົາປູກໂລດແລ້ວ ຊິປູກເບິດ. ປູກຈົນເບິດເມເບ້ນີ້ແຫຼະ. ຈ້າ ຈ້າ ປູກຈົນເບິດ ເດີ ທົ່ວດີໆ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ທາງບ່າວຈ່ອຍກໍຊິຂໍຈົບຄລິບໄວ້ກ່ອນ ພີ່ນ້ອງເອີຍ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ. ທາງບ່າວຈ່ອຍກໍໄດ້ມາແຈ້ງຂ່າວດີທ່ານໝໍ ຄືວ່າໄດ້ຕຽງແລ້ວ ແຕ່ເພິ່ນຍັງເຮັດບໍ່ແລ້ວນະ ເພິ່ນຊິມາສົ່ງຢູ່. ແຕ່ວ່າຕຽງທີ່ວ່າບ່າວບອດສັ່ງໄວ້ນະ ເພິ່ນໄດ້ຂາຍໄປ ເພາະວ່າບ່າວບອດບໍ່ໄປເອົາຈັກເທື່ອ. ໂດຍ. ແລ້ວກໍເພິ່ນເຮັດໃຫ້ໃໝ່ຫັ້ນນະ. ເພິ່ນເຮັດໃຫ້ເຮົາໃໝ່ແລ້ວພີ່ນ້ອງເອີຍ. ກະທາງແມ່ໃຫຍ່ໃຈດີ ໂດຍ ນັ້ນແຫຼະ ເພິ່ນເຫັນທ່ານໝໍ ເພິ່ນຢາກຊ່ອຍທ່ານໝໍແຫຼະເນາະ. ກະຂອບບຸນຂອບຄຸນນາງແມ່ໃຫຍ່ໃຈດີທີ່ວ່າເພິ່ນໄວ້ວາງໃຈບ່າວຈ່ອຍເປັນສະພານບຸນໃຫ້. ຈັ່ງໃດກໍຂໍຂອບມຸກຂອບໃຈ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ. ໂດຍ.